ໄດ້ຂ່າວວ່າເປັນສາວໂຮງງານວ່າຊັ້ນ ສູ້ຊີວິດ ກໍຄ້າຍໆກັນກັບນ້ອງໆ ທີ່ຈະເປັນໝູ່ກັບ ຊື່ບິວ. ໂດຍ. ໂບບິວ ເອົາເລີຍ ຈັກປີແລ້ວ? 17 ປີນີ້. 17 ປີ ເຮັດງານຢູ່ໃສ? ຢູນິຄອນ ໄດ້ 6 ເດືອນນີ້. ຍັງບໍ່ດົນປານໃດ ສະແດງ ໄປກັບໝູ່ບໍ່? ໄປເຮັດກັບໃຜ? ອັນລົດຮັບສົ່ງຫັ້ນນະ ເຂົາເຈົ້າມາຮັບ. ເຈົ້າຂີ່ລົດບໍ່ເປັນບໍ? ຂີ່ລົດເອງ ບໍ່ມີລົດ. ອໍ ບໍ່ມີລົດຈັກ. ໂດຍ ບໍ່ມີລົດຈັກ. ເກັບເງິນໄດ້ເທົ່າໃດແລ້ວ? ເກັບເງິນບໍ? ໄດ້ເກັບເງິນໄດ້ຢູ່ບໍ? ພໍເກັບໄດ້ຢູ່ບໍ? ພໍເກັບໄດ້ຢູ່. ພໍເກັບໄດ້ຢູ່. ໂດຍ. ເກັບເງິນໄວ້ຊື້ຫຍັງ? ຄວາມຝັນ. ຄວາມຝັນບໍ? ເກັບເງິນໄວ້ຢາກໄດ້ຄຳ. ຢາກໄດ້ຄຳ. ໂດຍ. ເອົາແຫຼະ ຄວາມຝັນແປກໆເວີຍ. ມີຈັກເສັ້ນແລ້ວຕອນນີ້? ຍັງບໍ່ມີ. ຢາກໄດ້ຄຳ. ເອົາວ່າລົດກໍບໍ່ມີ ເປັນຫຍັງຄືບໍ່ຊື້ລົດອີ່ຫຍັງກ່ອນ? ໂດຍ ລົດກໍຢາກໄດ້ ແຕ່ວ່າອັນມັນແລ້ວກ່ອນຊີ້ນະ ຢາກຊື້ໄວ້ຜ່ອນກ່ອນ ແລ້ວກໍຍັງຢາກເຮັດເຮືອນຄົວແດ່ ເກັບເງິນໄວ້ເຮັດເຮືອນຄົວກ່ອນ. ເອົ້າ ເຮືອນເຈົ້າກໍຍັງບໍ່ທັນສົມບູນ. ຕັ້ງໃຈວ່າ ຂ້ອຍຕ້ອງເກັບເງິນຊື້ເສັ້ນນີ້ໃຫ້ໄດ້ ບາດໜຶ່ງບໍ່ ຫຼື 2 ສະລຶງ ຫຼືແບບໃດ ຫຼືຈັ່ງໃດ? ໂອ້ຍ ຢາກໄດ້ແຫວນສະລຶງດຽວກໍພໍ. ອໍ ຢາກໄດ້ແຫວນສະລຶງໜຶ່ງ. ໂດຍ. ໄດ້ເຄິ່ງໜຶ່ງແລ້ວບໍ່? ຍັງບໍ່ໄດ້. ຍັງບໍ່ທັນເຄິ່ງຊ້ຳ. ໂດຍ. ເປັນຫຍັງ ຄ່ອຍໆເກັບໄປເນາະ. ແມ່ນ. ໂອເຄ ຈັກປີແລ້ວເພິ່ນປະກັນ? ອີ່ພໍ່ອີ່ແມ່ຫາ ອາດຊິປະກັນໄດ້ 4-5 ປີນີ້ແຫຼະ ແຕ່ເຮົານ້ອຍ. ໂຕໂທຫາເພິ່ນ ຄືຕາແດງ ເປັນຫຍັງຄືຕາແດງ? ມາຮອດພໍ່ຮອດແມ່ແຫຼະ ຢາກໄຫ້. ໂອ້ຍເນາະ ເປັນຫຍັງ ອ້າຍຖາມເລື່ອງພໍ່ແມ່ ເປັນຫຍັງຈັ່ງວ່າຢາກໄຫ້? ມັນມີ ມັນ ຂ້ອຍມີປົມ. ອ້າວ ພີ່ນ້ອງເອີຍ ເປີດພາບມາກໍຍິ້ມແປ້ນແລ້ວເນາະ ບັດນີ້ເນາະ. ອ້າວ ພີ່ນ້ອງເອີຍ ເປີດພາບມາກໍເຫັນກັບນ້ອງ ນ້ອງຄົນໜຶ່ງຊະ. ພໍດີບ່າວລີໄດ້ນັດນ້ອງເພິ່ນໄວ້ເມື່ອຄືນນີ້ ໄດ້ຄຸຍກັບນ້ອງໂບ ພີ່ນ້ອງເອີຍເນາະ. ແລ້ວກະຖາມຫຼິ້ນຖາມຫົວກັບນ້ອງໂບຫັ້ນແຫຼະ ເພິ່ນກໍວ່າມີໝູ່ເຮົາຢູ່ຄົນໜຶ່ງວ່າຊັ້ນ ແລ້ວເພິ່ນກະຮັກແພງກັນ ແລ້ວກະຄອບຄົວກະ ຄືວ່າພໍ່ແມ່ເຈົ້າແຍກທາງກັນບໍ່? ເອົາ ແລ້ວຈັ່ງໃສ່ໄມນີ້ ໃສ່ໄມນີ້ໜ້ອຍໜຶ່ງ ໂອເຄ. ກະໄດ້ຖາມຂ່າວນ້ອງກັບນ້ອງໂບມື້ຄືນນີ້ແຫຼະ. ນ້ອງເພິ່ນນະເປັນໝູ່ນ້ອງໂບ ແລ້ວກະພໍດີບ່າວລີໄດ້ນັດນ້ອງ ບ່າວລີໄດ້ນັດນ້ອງເພິ່ນມາ ແລ້ວກະຢາກມາຖາມຂ່າວ ເພາະວ່າໄດ້ຍິນນ້ອງໂບເລົ່າໃຫ້ຟັງມື້ຄືນນີ້ ກະໜ້າຟັງ ແລ້ວກະໜ້າສົນໃຈຫັ້ນນະ ເພາະວ່ານ້ອງເພິ່ນກະໄດ້ຂ່າວວ່າເປັນສາວໂຮງງານວ່າຊັ້ນ. ສູ້ຊີວິດ ກໍຄ້າຍໆກັນກັບນ້ອງໆເພິ່ນນີ້ແຫຼະ ພີ່ນ້ອງເນາະ. ກໍເລີຍນັດນ້ອງເພິ່ນມາຄຸຍນຳສັກເລັກສັກນ້ອຍ ພີ່ນ້ອງເນາະ. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ເຈົ້າເປັນໝູ່ກັບໂບເນາະ? ໂດຍ. ຊື່ຈັ່ງໃດ? ຊື່ບິວ. ຊື່ບິວ. ໂດຍ. ໂບບິວ ເອົາເລີຍ ຈັກປີແລ້ວ? 17 ປີນີ້. 17 ປີ. ໂດຍ. ຊິຫຼາຍກວ່າອັນໂບໜ້ອຍໜຶ່ງເນາະ. ໂດຍ. ຫຼາຍກວ່າປີໜຶ່ງ ພີ່ນ້ອງເນາະ. ຊື່ບິວ ບິວ ຕົວ ບ ຄືກັນ ບິວ ເບວ ໂບ ບິວ. ຮູ້ຈັກກັນຈັກປີແລ້ວກັບນ້ອງໂບ? 11 ປີ. 11 ປີເລີຍ. ໂດຍ ຮຽນແຕ່ລຸ້ນປະຖົມ ຢູ່ບ້ານດຽວກັນເດ້. ໂອ້ ຮຽນນຳກັນ. ແມ່ນ. ເວົ້າຫຍັງກໍພໍຮູ້ນິໄສໃຈຄໍກັນເບິດເລີຍນະ ເອົາໄປເອົາມານີ້ເນາະ. ແມ່ນ. 11 ປີພຸ້ນເດ້ ພີ່ນ້ອງເອີຍ. ອໍ ສະແດງວ່າເບິ່ງກັນເດີ ໃຫ້ເບິ່ງກ່ອນ ຕອນນີ້ 17 ຈື່ຄັກແນ່ເດ້ເຈົ້າກັນເນາະ. ຈື່ ພ.ສ. ພ້ອມບໍ່? ປີຫຍັງ? ບໍ່ຈື່ ຮຽນແຕ່ລຸ້ນປະຖົມຕອນ ປ.1 ຫາ ເຮົາອາຍຸປະມານ 6 ປີ 6 ປີ. ແລ້ວກໍຮູ້ຈັກກັນເລີຍບາດນີ້? ແມ່ນ ແລ້ວກໍຮຽນລຸ້ນດຽວກັນ ແລ້ວກໍຮູ້ຈັກກັນເລີຍ. ໂອເຄ ໂອເຄ. ຮູ້ຈັກຊຸມອ້າຍຢູ່ບໍ່? ພໍເຫັນໃນເຟສຢູ່. ພໍເຫັນຢູ່. ໂດຍ. ໂອເຄ ໂອເຄ. ກະບໍ່ມີຫຍັງ ພໍດີອ້າຍກະຮູ້ຈັກ ກະຄືຮູ້ແຫຼະ ຕອນນີ້ອ້າຍມາສຳພາດເຂົານ້ອງໂບຢູ່ ກຳລັງຊິ ອັນເຮັດຮ້ານໃໝ່ໃຫ້ເພິ່ນ ມີຜູ້ໃຫຍ່ໃຈດີເພິ່ນຊ່ອຍ ແລ້ວກະ ໂດຍ ຊ່ວງນີ້ກະມານີ້ເລື້ອຍຢູ່ ແລ້ວກະໄດ້ຍິນນ້ອງໂບເລົ່າໃຫ້ຟັງຫັ້ນນະ ວ່າເຈົ້າຫັ້ນກະເປັນໝູ່ກັນ ແລ້ວກະເປັນຄົນໜຶ່ງທີ່ສູ້ຊີວິດວ່າຊັ້ນ ແລ້ວກະຄອບຄົວກະ ແມ່ນ ຂາດໆເຂີນໆແດ່ຫັ້ນນະ. ແມ່ນ ອ້າຍກະເລີຍວ່າຟັງແລ້ວກະເລີຍວ່າຢາກ ກະເລີຍໃຫ້ນ້ອງເພິ່ນຖາມວ່າ ເອົາ ຄັນຊັ້ນລະຖາມນ້ອງເພິ່ນແດ່ ເພິ່ນມາອອກກ້ອງອອກຫຍັງນຳໄດ້ບໍ່ຫັ້ນນະ ກະເລີຍວ່າໃຫ້ນັດເຈົ້າມາ. ໂດຍ ເຈົ້າກະໂອເຄເນາະ? ໂດຍ ໂອເຄ. ອາຍບໍ່ນີ້ ຢູ່ໜ້າກ້ອງນີ້ອາຍບໍ່? ກະມີອາຍແດ່. ເຄີຍອອກກ້ອງບໍ່? ບໍ່ເຄີຍ. ຄັ້ງແລກ. ຄັ້ງແລກເດ້ນີ້ເນາະ. ແມ່ນ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເບິ່ງກ່ອນເດີ ຈັກຊິເລີ່ມຖາມຕົວໃດກ່ອນ. ຕອນນີ້ນ້ອງເຮັດງານຢູ່ໃສ? ຢູ່ນິຄອນ. ຢູ່ນຳກັນກັບເອື້ອຍນີ້ຕິນີ້ ເອື້ອຍນິງນີ້ຕິນີ້ບໍ? ແມ່ນ ໂຮງງານດຽວກັນ. ຈັກປີແລ້ວເຮັດຢູ່ຫັ້ນ? ໄດ້ 6 ເດືອນນີ້. ຍັງບໍ່ດົນປານໃດ ສະແດງວ່າ. ແມ່ນ. ໄປກັບໝູ່ບໍ່? ໄປເຮັດກັບໃຜ? ອັນລົດຮັບສົ່ງຫັ້ນນະ ເຂົາເຈົ້າມາຮັບ. ເຈົ້າຂີ່ລົດບໍ່ເປັນບໍ? ຂີ່ລົດເອງ ບໍ່ມີລົດ. ອໍ ບໍ່ມີລົດຈັກ. ໂດຍ ບໍ່ມີລົດຈັກ. ອໍ ແລ້ວຕ້ອງໃຫ້ອັນ ເພິ່ນມີລົດຮັບສົ່ງຢູ່ເນາະ? ແມ່ນ ມີ. ເສຍຕ່າງຫາກໄດ້ຫາບໍ? ແບບບໍ່ໄດ້ເສຍ ແບບລົດເຂົາເຈົ້າຈ່າຍຕ່າງຫາກ. ອໍ ໂອເຄ ໂອເຄ ລົດຂອງໂຮງງານເພິ່ນເອງ. ແມ່ນ. ເປັນຫຍັງຈຶ່ງໄປເຮັດງານຢູ່ຫັ້ນ? ມັນໃກ້ບ້ານ. ມັນກໍປະມານ 2 ຫຼັກ ປະມານນີ້ແຫຼະເນາະ ຫຼັກ 2 ຫຼັກ ໃກ້ໆບ້ານນ້ອງເພິ່ນ. ແມ່ນ. ໂອເຄ ແລ້ວເຮັດເປັນເບິດແລ້ວບໍ? ກໍເປັນແລ້ວ. ພະແນກຫຍັງເຈົ້າເຮັດຢູ່ຫັ້ນ? ຢູ່ QC. QC ຄືຫຍັງບາດ? ແບບ ຄືແບບກວດຫັ້ນນະ ກວດປະມານນີ້ ກວດກ້ອງ. ກວດວ່າໂອເຄ ກ້ອງນີ້ຮຽບຮ້ອຍບໍ່ ປະກອບໂອເຄບໍ່ ມີຫຍັງຂາດຕົກບົກຜ່ອງ. ອໍ ໂອເຄ ໂອເຄ QC ຫ້ວຍ ໂອ້ QC ຄຳດຽວອ້າຍໄປບໍ່ເປັນເລີຍ. ໄອ້ເມກ QC ແປວ່າຫຍັງ? QC ມັນຫຍັງຄື QC? ຕົວຫຍໍ້ຂອງສັບທາງບໍລິສັດ. ເອີ ເຮົາບໍ່ຮູ້ແມ່ນບໍ່? ມັນຊິຄ້າຍໆແບບວ່າສະກຸນເງິນບ້ານເຮົາຫຍໍ້ມາ 20000 B ຫຍໍ້ມາ 20000 ບາດ ອີ່ຫຍັງປະມານນີ້ນະ ອ້າຍເບິ່ງນີ້ ຫຼືວ່າ 20000 USA ອາດຈະຫຍໍ້ມາຕົວດຽວເຄາະເລາະຊັ້ນນະ. QC ໜ້າຈະກວດຄຸນນະພາບ. ໂອ້ ແມ່ນອີ່ຫຼີ ແມ່ນບໍ່ ຫາດເປະເລີຍ ກວດຄຸນນະພາບ. ຄືຊິມາກວດກ້ອງອ້າຍນີ້ເນາະ ມັນໂອເຄບໍ່? ແມ່ນ. ໂອເຄ ໂອເຄ ກວດເປັນເຈົ້າກະ? ເປັນ ເພາະວ່າເຂົາເຈົ້າມີປຶ້ມໃຫ້ສອນເດ້ ມີໃບງານໃຫ້ອ່ານ. ເຮົາກໍຕ້ອງຮຽນຮູ້ ແມ່ນ ວ່າມັນຜ່ານຈາກນີ້ບໍ່? ແມ່ນ. ເອົ້າ ນີ້ເປັນພະແນກກວດກ້ອງເນາະ. ໂດຍ. ຜູ້ບ່າວເພິ່ນນັ່ງຢູ່ກໍອົດບໍ່ໄຫວ ຢາກແຊກ ຢາກແຊກນຳຢູ່. ໂອ້ຍ ເຫັນຄົນງາມບໍ່ໄດ້ຊຸມເຈົ້າ. ເອີ ຮ້ອຍຢູ່ບໍ່? ແຊວ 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 ແຊວນ້ອງໆ ແຊວ. ເກັບເງິນໄດ້ເທົ່າໃດແລ້ວ? ເກັບເງິນບໍ? ໄດ້ເກັບ ໄດ້ເກັບເງິນໄດ້ຢູ່ບໍ່? ພໍເກັບໄດ້ຢູ່ບໍ່? ພໍເກັບໄດ້ຢູ່. ພໍເກັບໄດ້ຢູ່. ໂດຍ. ເກັບເງິນໄວ້ຊື້ຫຍັງ? ຄວາມຝັນ. ຄວາມຝັນເນາະ ເກັບເງິນໄວ້ຢາກໄດ້ຄຳ. ຢາກໄດ້ຄຳ. ໂດຍ. ເອົາແຫຼະ ເອີ ຄວາມຝັນແປກໆເວີຍ. ມີຈັກເສັ້ນແລ້ວຕອນນີ້? ຍັງບໍ່ມີ. ຢາກໄດ້ຄຳ. ແມ່ນ. ຄຳນີ້ຄືທອງ. ໂດຍ. ຢາກໄດ້ທອງ. ເອົາວ່າລົດກໍບໍ່ມີ ເປັນຫຍັງຄືບໍ່ຊື້ລົດອີ່ຫຍັງກ່ອນ? ໂດຍ ລົດກໍຢາກໄດ້ ແຕ່ວ່າອັນມັນແລ້ວກ່ອນຊີ້ນະ ຢາກຊື້ໄວ້ຜ່ອນກ່ອນ ແລ້ວກໍຍັງຢາກເຮັດເຮືອນຄົວແດ່ ເກັບເງິນໄວ້ເຮັດເຮືອນຄົວກ່ອນ. ເອົ້າ ເຮືອນເຈົ້າກໍຍັງບໍ່ທັນສົມບູນ? ຍັງແບບມ້າງເຮືອນຄົວຫັ້ນນະ ຊິເຮັດເຮືອນຄົວໃໝ່ ແລ້ວຍັງບໍ່ທັນໄດ້ເຮັດ. ໂດຍ ຍັງບໍ່ມີເຮືອນຄົວ. ໂອເຄ ໂອເຄ ໂອເຄ. ໂອ້ ແຕ່ວ່າແປກໆເວີຍເນາະ ອ້າຍກໍໄປມາຫຼາຍບ້ານຫຼາຍເມືອງ ໄດ້ຍິນແຕ່ເຂົາເຈົ້າບອກເກັບເງິນໄວ້ຊື້ເຂົ້າຊື້ນ້ຳ ໄວ້ຊື້ລົດ ໄວ້ເຮັດເຮືອນເຮັດຊານ ເຈົ້າບອກເກັບເງິນຊື້ຄຳ. ເອີ ກໍແປກໆດີ. ເອີ ກໍດີ ກໍດີ. ເປົ້າໝາຍຢາກໄດ້ເທົ່າໃດຄຳ? ຂໍໂທດ. ບໍ່ເອົາຫຼາຍດອກ. ບໍ່ ອັນຂັ້ນຕົ້ນເບື້ອງຕົ້ນຫັ້ນນະ ເຈົ້າຕັ້ງໃຈວ່າ ຂ້ອຍຕ້ອງເກັບເງິນຊື້ເສັ້ນນີ້ໃຫ້ໄດ້ ບາດໜຶ່ງບໍ່ ຫຼື 2 ສະຫຼຶງ ຫຼືແບບໃດ ຫຼືຈັ່ງໃດ? ໂອ້ຍ ຢາກໄດ້ແຫວນສະຫຼຶງດຽວກໍພໍ. ອໍ ຢາກໄດ້ແຫວນສະຫຼຶງໜຶ່ງ. ໂດຍ. ມັນເທົ່າໃດເຮີ້ຍ ດຽວນີ້ສະຫຼຶງໜຶ່ງ? 10 ລ້ານ. ປະມານ 10 ລ້ານບໍ່? 11 ລ້ານ. ເອົາ ທອງບາດໜຶ່ງມັນເທົ່າໃດຊະ? ໝື່ນກວ່າບາດ ເກືອບ 20000 ເນາະ. ເພາະໝື່ນບາດ ບາດໜຶ່ງມັນຊິຮອດ 70000 ແລ້ວໄດ໋ດຽວນີ້. ໂອເຄ ໄດ້ເຄິ່ງໜຶ່ງແລ້ວບໍ່? ຍັງບໍ່ໄດ້ ຍັງບໍ່ທັນເຄິ່ງຊ້ຳ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ຄ່ອຍໆເກັບໄປເນາະ. ແມ່ນ. ໂອເຄ ພີ່ນ້ອງເອີຍ ທອງມັນກະ ຢາກໄດ້ແຫວນມາໃສ່ບໍ່? ແມ່ນ ຢາກໄດ້ແຫວນມາໃສ່. ຢາກໄດ້ແຫວນມາໃສ່ ໃສ່ມື ຂໍໂທດ ຍັງບໍ່ມີຈັກອັນເລີຍບໍ່? ແມ່ນ ຍັງບໍ່ມີ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ນອກຈາກຢາກໄດ້ທອງແລ້ວ ມີຫຍັງທີ່ເຈົ້າຈຳເປັນໃນຄອບຄົວເຈົ້າຢາກໄດ້ຕອນນີ້? ຢາກໄດ້ລົດ ຖາມເລີຍຊະ. ຢາກໄດ້ລົດ ໂດຍ ມັນຈຶ່ງໄປໃສສະດວກ. ລົດ ຢາກໄດ້ລົດຈັກ. ແມ່ນ. ເຄີຍມີບໍ່? ມັນເພບໍ່ ຫຼືບໍ່ເຄີຍມີເລີຍ? ເຄີຍມີແບບຂອງພໍ່ນັ້ນແຫຼະ ມັນເພ. ໂດຍ. ໂອເຄ ພີ່ນ້ອງ ແລະ ອ້າຍຍ້ອນມາອັນນີ້ໜ້ອຍໜຶ່ງ ຕອນນີ້ເຮືອນເຈົ້າຢູ່ກັບໃຜ? ເຈົ້າຢູ່ຈັກຄົນ? ຢູ່ສອງຄົນ. ກັບໃຜ? ນ້ອງ. ນ້ອງຜູ້ຊາຍຜູ້ຍິງ? ຜູ້ຊາຍ. ອໍ ຍັງໃຫຍ່ແລ້ວບໍ່? 11 ປີ. ໂອ້ ຍັງບໍ່ໃຫຍ່ຊັ້ນນະ. ໂດຍ. ເອົ້າ ຂໍໂທດ ແມ່ເຈົ້າຢູ່ໃສ? ແມ່ໄປເຮັດວຽກ. ຢູ່ໃສ? ຢູ່ໄທ. ພໍ່? ຢູ່ໄທຄືກັນ. ພໍ່ກໍຢູ່ໄທ. ໂດຍ. ເພິ່ນປະກັນແລ້ວບໍ່ ຫຼື? ປະແລ້ວ. ປະ. ແມ່ນ ແຍກກັນເຮັດ ແຍກກັນຢູ່. ແຕ່ວ່າຕ່າງຄົນຕ່າງເຮັດວຽກໃຜວຽກມັນ. ແມ່ນ. ແມ່ຍັງບໍ່ໄດ້ເອົາຜົວໃໝ່ບໍ່ຊັ້ນນະ? ແມ່ຫາບໍ່ ບໍ່ຮູ້ນຳລາວ. ພໍ່? ບໍ່ ພໍ່ບໍ່. ໂອເຄ ໂອເຄ. ໂດຍ. ແຕ່ວ່າກໍຕິດຕໍ່ກັນຢູ່? ຕິດຕໍ່. ພໍ່ກໍໂທດຸຢູ່. ພໍ່ກໍບໍ່ເປັນຫຍັງ ແຕ່ວ່າຄວາມໝາຍວ່າເພິ່ນອາດຈະມີຜູ້ບອກຜູ້ບ່າວ ມັນກໍ ເຮົາກໍບໍ່ຈັກນຳເພິ່ນຕອນນີ້ເນາະ ກໍບໍ່ໄດ້ສໍ້ເພິ່ນ. ແມ່ນ. ໂອເຄ ໂອເຄ ຂໍໂທດ ເປັນຫຍັງເພິ່ນຈັ່ງປະກັນ ນ້ອງພໍຮູ້ຢູ່ບໍ່? ເຮົາກໍບໍ່ຮູ້ຄືກັນ ຍ້ອນບໍ່ເຂົ້າໃຈກັນຕິບໍ? ມັນຄືຊິບໍ່ມີບຸນວາສະໜາຕໍ່ກັນເນາະ ຈັ່ງບໍ່ໄດ້ ແມ່ນ ກັນຢູ່ນຳກັນ. ແລະ ເຈົ້າຢູ່ກັບນ້ອງຊາຍ ນ້ອງຊາຍເຈົ້າເຮັດຫຍັງຕອນນີ້? ຮຽນ. ຮຽນຢູ່. ໂດຍ. ອໍ ເຈົ້ານັ້ນອອກແລ້ວ. ແມ່ນ. ເບິ່ງເດີ ມັນຊິບໍ່ປະຕິດປະຕໍ່ຄຳຖາມກັນເບິ່ງກ່ອນ. ແລະ ອັນ ອ້າຍຍ້ອນໄປທາງພໍ່ແມ່ເຈົ້າ ຈັກປີແລ້ວເພິ່ນປະກັນ? ອີພໍ່ອີແມ່ຫາ ອາດຊິປະກັນໄດ້ 4-5 ປີນີ້ແຫຼະ ແຕ່ເຮົານ້ອຍ. ນ້ອຍ. ຕອນນັ້ນເຈົ້າກໍຊິປະມານ 12 13 ເນາະ. ແມ່ນ. ໜ້າຈະປະມານນັ້ນເນາະ. ເອົາ ແລ້ວເປັນຫຍັງ ຄືໄດ້ຢູ່ກັບນ້ອງສອງຄົນ ແລະ ເຮືອນນີ້ໃຜເຮັດໃຫ້? ປະໄວ້ໃຫ້? ເຮືອນນະເປັນເຮືອນມູນຂອງແມ່ເຖົ້າພໍ່ເຖົ້າ. ແມ່ນ ເປັນເຮືອນມູນ. ແລ້ວເພິ່ນໄດ້ຄຸຍກັບເພິ່ນວ່າ ອ້າຍກໍຈັກຊິເວົ້າໄປແນວໃດ ເຈົ້າຊິໄດ້ຢູ່ນຳພໍ່ ຫຼືຊິໄດ້ຢູ່ນຳແມ່ນີ້ ເຈົ້ານີ້ບັດນີ້? ຍັງບໍ່ຮູ້ ຍັງບໍ່ໄດ້ຖາມກັນ ເພາະວ່າຕອນນີ້ຫາຢູ່ກັບປ້າກັບລຸງ. ໂອ້ ໂດຍ. ໂອເຄ ໂອເຄ ເພາະວ່າຟັງນ້ອງເວົ້ານີ້ ວ່າບໍ່ລົມກັບພໍ່ນີ້ເລື້ອຍກ່ອນ ແຕ່ວ່າລົມກັບແມ່ນີ້ບໍ່ໄດ້ລົມເລື້ອຍປານໃດນະ. ແມ່ນ. ຕາມອ້າຍຟັງເຈົ້າເວົ້ານີ້ ແລ້ວກໍຕອນນີ້ທັງສອງຫັ້ນຢູ່ໄທ. ແມ່ນ. ແລະບ້ານທີ່ເຈົ້າຢູ່ນີ້ເປັນມູນທັງພໍ່ຫຼືທັງແມ່? ທັງແມ່. ທັງແມ່ເຈົ້າ. ໂດຍ. ກໍສະແດງຕ້ອງໄດ້ຢູ່ນຳແມ່. ພໍ່ເຈົ້ານີ້ເປັນເຂີຍເພິ່ນມາຢູ່ພີ້ແມ່ນບໍ່? ແມ່ນ ເປັນເຂີຍ. ໂອເຄ ໂອເຄ ໂທຂໍຫາເພິ່ນ ໂທຂໍຫາເພິ່ນ. ຄືຕາແດງ ເປັນຫຍັງຄືຕາແດງ? ມາຮອດພໍ່ຮອດແມ່ແຫຼະ ຢາກໄຫ້. ໂອ້ຍເນາະ ເປັນຫຍັງ ອ້າຍຖາມເລື່ອງພໍ່ແມ່ ເປັນຫຍັງຈັ່ງວ່າຢາກໄຫ້? ມັນມີ ມັນ ໂອ້ຍ ມັນມີປົມ. ເວົ້າໄດ້ຢູ່ບໍ່? ປົມຄືຫຍັງ? ກໍບໍ່ແມ່ນວ່າປົມດອກ ແບບວ່າ ກໍແບບວ່າຮູ້ເລື່ອງຂອງພໍ່ແມ່ແຕ່ນ້ອຍຫັ້ນນະ ແລ້ວກໍບໍ່ຢາກໃຫ້ພໍ່ແມ່ ຖ້າເຈົ້າເວົ້າບໍ່ໄດ້ກໍບໍ່ເປັນຫຍັງ ເຂົ້າໃຈ. ແລ້ວຄວາມໝາຍວ່າ ພໍ່ແມ່ຫັ້ນບໍ່ມີໂອກາດໄດ້ຢູ່ນຳກັນ. ແມ່ນ. ແລ້ວກະມັນກະເປັນຄອບຄົວທີ່ມັນບໍ່ສົມບູນຫັ້ນແຫຼະເນາະ ຄັນຊິເວົ້າແລ້ວກະໄດ້ ພໍ່ແມ່ຢູ່ໃຜຢູ່ມັນເດ້ ມັນຮູ້ສຶກວ່າມັນຂາດຄວາມອົບອຸ່ນໄປແບບໜຶ່ງຫັ້ນ. ບໍ່ໄຫ້ແລ້ວ. ອ້າຍຖາມຜິດບໍ່ນີ້? ອ້າຍຖາມຫຍັງຜິດບໍ່ ຫຼືຈັ່ງໃດ? ບໍ່ ຕັ້ງແຕ່ນີ້ ຢ້ານວ່າ ເອີຍ ໂອເຄ ບໍ່ເປັນຫຍັງແຫຼະ. ພີ່ນ້ອງເນາະ ມີພີ່ນ້ອງຈັກຄົນລະບັດນີ້ເຈົ້າ? ພີ່ນ້ອງບໍ? ກະມີທັງເຂົາປ້າເຂົາລຸງ ແລ້ວກະອ້າຍເອື້ອຍນ້ອງເຮົາ. ບໍ່ ພີ່ນ້ອງເຈົ້າແທ້ໆ? ມີສອງຄົນ ເຮົາແລ້ວກະນ້ອງ. ມີແຕ່ເຈົ້າກັບນ້ອງນີ້? ໂດຍ. ແຕ່ວ່ານ້ອງກະຢູ່ນຳກັນນະ ຄວາມໝາຍວ່າເນາະ. ແມ່ນ. ແລ້ວເພິ່ນກໍຍັງບໍ່ທັນໄດ້ເຮັດຫຍັງຕິນີ້ 11 ປີໜຶ່ງເນາະ. ຍັງຮຽນຢູ່. ມີແຕ່ເຈົ້ານີ້ລ້ຽງນ້ອງນີ້ ເອົາໄປເອົາມາ. ແມ່ນ. ເອົາ ພໍດີຂາດໜ້ອຍໜຶ່ງ ຈັກຖາມຮອດໃສລະກີ້ນີ້ພີ່ນ້ອງເອີຍ. ໂອເຄ ສະຕິບໍ່ຢູ່ກັບເນື້ອກັບໂຕເລີຍເດ້ບາດນີ້ ສຽງລົດດັງໂພດພີ່ນ້ອງເອີຍເນາະ. ໂອເຄແຫຼະ ເຮືອນເຈົ້າເປັນເຮືອນໝວດໃດນ້ອງ? ເປັນເຮືອນດິນ. ແລ້ວເບິດລະບໍ່? ຍັງບໍ່ທັນທາສີ. ຍັງບໍ່ທັນໄດ້ທາສີ. ໂດຍ. ອັນຄືເຮືອນໂບນີ້ບໍ່? ໂບ ແມ່ນໆ ປະມານນີ້. ຊ່ຳນີ້ບໍ່? ຫຼືນ້ອຍກວ່ານີ້ໜ້ອຍໜຶ່ງ? ເຮົາກະບໍ່ຖືກ. ປະມານຊ່ຳນີ້ແຫຼະ. ໂອເຄ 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 ແຕ່ວ່າກະພໍຢູ່ເນາະ ເຮືອນຊານ ແມ່ນ ພໍຢູ່ຢູ່. ອາດຈະຂາດອີ່ຫຍັງໄປບາງສິ່ງບາງຢ່າງ. ແມ່ນ. ເຊັ່ນ ຍົກຕົວຢ່າງເຊັ່ນລົດນະ ຕາມນ້ອງເພິ່ນເວົ້າໃຫ້ຟັງນັ້ນແຫຼະ. ແລ້ວເຈົ້າໄຮ່ນາຕາກ້າເຈົ້າເດ້ເນາະ? ບໍ່ມີ. ບໍ່ມີ. ໂດຍ. ເຂົ້າເຈົ້າເດ້ສະບັດ? ເຂົ້າບໍ່ ຊື້ກິນ ເພາະວ່າຕອນນີ້ຫາຢູ່ກິນກັບເຂົາປ້າເຂົາລຸງ. ເພິ່ນເຮັດນາບໍ່ປ້າລຸງເຈົ້າ? ບໍ່ໄດ້ເຮັດ ແບບຊື້ເຂົ້າກິນເອົາຫັ້ນນະ. ເວົ້າງ່າຍໆ ກະເຮັດງານຮັບຈ້າງຕ່າງໆ ແລ້ວກະໄດ້ເງິນມາແລ້ວກະຊື້ເອົາ. ແມ່ນ. ຊື້ກິນໄປ. ແມ່ນ. ແຕ່ກະຊິບໍ່ເປືອງປານໃດຕິ ສອງຄົນນີ້ນ້ອງເຈົ້າເນາະ? ເພາະວ່າເຮົາກະເປືອງແດ່ ເພາະວ່າມີ ກິນລວມກັນບໍ່? ແມ່ນ ກິນລວມກັນ ເພາະວ່າມີເອື້ອຍຜູ້ໜຶ່ງກະຄູ່ຜົວເມຍແຫຼະຫັ້ນນະ ແລ້ວກະລູກລາວຜູ້ໜຶ່ງ ແລ້ວກະເອື້ອຍເຮົາຄູ່ຜົວເມຍອີກຜູ້ໜຶ່ງ ແລ້ວກະປ້າກັບລຸງ ແລ້ວກະເຮົາກັບນ້ອງ. ໂດຍ. ໂອເຄ ແຕ່ວ່າພີ່ນ້ອງພໍ່ດຽວແມ່ດຽວເຈົ້າແທ້ໆນັ້ນ ມີເທົ່າເຈົ້າກັບນ້ອງນີ້ແມ່ນບໍ່? ແມ່ນ ມີແຕ່ເຮົາກັບນ້ອງ. ແຕ່ວ່າກະມັນຢູ່ໃກ້ໆກັນ ຄືໂບຊີ້ບໍ່? ໂບກັບເຮືອນແມ່ເຖົ້າຊີ້ບໍ່? ແມ່ນໆ. ແຕ່ວ່າເຈົ້າ ເຮືອນເຈົ້າຢູ່ອີ່ຫຼີນັ້ນ ສອງໄອ້ນ້ອງເຈົ້າ. ແມ່ນ. ສອງຄົນ. ໂດຍ. ໂອເຄ ໂອເຄ ມີຟືນມີໄຟຫຍັງຄັກແນ່ບໍ່ລະຕິ? ມີ. ມີ. ໂອເຄ ໂອເຄ ນີ້ກະເປັນສາວໂຮງງານນະ ນ້ອງເພິ່ນກະໄດ້ເຮັດໂຮງງານ ໂຮງງານກ້ອງ ຄືກັນກັບເອື້ອຍເຮົານີ້ ເອື້ອຍໜິງເພິ່ນນີ້ແຫຼະ ພີ່ນ້ອງ ໄປຢູ່ພະແນກດຽວກັນບໍ່? ຢູ່ຄົນລະທີ່? ຢູ່ຄົນລະພະແນກ. ແຕ່ຮູ້ຈັກກັນ ເຫັນກັນຢູ່? ແມ່ນ ເຫັນກັນຢູ່. ກຸ້ມຢູ່ຕິນ້ອງ? ກຸ້ມຢູ່ ກຸ້ມກິນຢູ່ຕິ? ເຮັດງານນີ້ພໍໄດ້ຢູ່ຕິ? ພໍໄດ້ຢູ່. ແຕ່ວ່າມັນບໍ່ພໍຊິໄດ້ເກັບແມ່ນບໍ່? ແມ່ນ. ເກັບຍາກ. ແມ່ນ ເກັບນ້ອຍ. ພໍເຂົ້າໃຈຢູ່. ຄັນວ່າຊິເວົ້າງ່າຍ ຄັນຊິເກັບໃຫ້ມັນເປັນກອບເປັນກຳນີ້ ມັນຍາກເນາະ. ແມ່ນ. ເພາະວ່າມັນຕ້ອງໄດ້ຊື້ເຂົ້າຊື້ອີ່ຫຍັງຕ່າງໆ ນ້ອງເພິ່ນກຳລັງເປັນສາວ ແລ້ວກະມັນກໍຕ້ອງຊື້ສະບູ ຢາສີຟອກ ສີຟັນ ອີ່ຫຍັງຕ່າງໆຂອງເຮົາຫັ້ນແຫຼະ ທີ່ໃຊ້ໃນຊີວິດປະຈຳວັນ ກໍເຂົ້າໃຈຢູ່ດອກ ພີ່ນ້ອງເນາະ. ແລ້ວກະໂທລະສັບອີ່ຫຍັງກໍມີ. ແມ່ນ. ໃຊ້ຢູ່ເນາະ ພໍໄດ້ໃຊ້ຢູ່ເນາະ. ແມ່ນ ພໍໄດ້ໃຊ້. ໂອເຄ ພີ່ນ້ອງເອີຍ ບໍ່ຮູ້ຊິວ່າແນວໃດ ພີ່ນ້ອງເນາະ. ຖາມນ້ອງເພິ່ນກະເລື່ອງພໍ່ແມ່ກະນ້ຳຕາໄຫຼວ່າຊັ້ນ ຄອບຄົວຂາດ ບໍ່ອົບອຸ່ນນະ ເວົ້າງ່າຍໆກໍໄດ້. ບໍ່ເປັນຫຍັງດອກ ເພິ່ນປະກັນກະຍັງໄຄກວ່າໂບເດ້. ໂບນີ້ເສຍເລີຍ. ມາຢູ່ບໍ່ຕອນພໍ່ໂບນີ້? ເຈົ້າມາຢູ່ບໍ່ຕອນ ພໍ່ບໍ່? ອັນມາຕອນຊ່ວງສົງການ ພໍ່ນະ. ບໍ່ແມ່ນ ຕອນພໍ່ໂບເສຍນີ້ນະ ເຈົ້າມາຢູ່ເນາະ? ໂດຍ ມາຊ່ອຍ. ແລ້ວເຈົ້າເວົ້າກິນຢູ່ວ່າພໍ່ເຈົ້າມາຕອນຊ່ວງສົງການ? ແມ່ນ ພໍ່ມາຊ່ວງສົງການ. ເພິ່ນຊິມາຢ້ຽມ? ແມ່ນ ເພິ່ນມາຢ້ຽມ. ເພິ່ນວ່າຊິມາແຕ່ປີກາຍນີ້ ແລ້ວກໍບັດບໍ່ທັນອອກ ແລ້ວກໍມາປີນີ້. ແລະອັນນ່າ ອັນໂທລົມນຳກັນຕະຫຼອດ? ແມ່ນ. ບໍ່ໄດ້ເຫັນກັນດົນປານໃດແລ້ວ? ອີ່ພໍ່ບໍ່ໄດ້ເຫັນກັນປະມານ 3-4 ປີນີ້ແຫຼະ ບໍ່ໄດ້ເຫັນກັນ. ເພິ່ນໂອນເງິນມາໃຫ້ຢູ່ບໍ່? ໂອນ ເລື່ອງໂອນ. ກໍສ່ຳເພິ່ນມີຫັ້ນແຫຼະເນາະ. ແມ່ນ. ແມ່ເດ້ ແມ່ເດ້? ແມ່ກໍໂອນ ຫວ່າງໜຶ່ງຫາບໍ່ໄດ້ໂອນເດືອນໜຶ່ງ. ເພິ່ນເຖົ້າແລ້ວບໍ່? ອີ່ພໍ່ກໍປະມານ 42 43 ນີ້ແຫຼະ. ກໍບໍ່ເຖົ້າ. ໂດຍ. ແຕ່ເພິ່ນກໍຍັງສູ້ຊີວິດຢູ່ເນາະ ຍັງໄດ້ໄປເຮັດງານຢູ່ໄທຢູ່ໄດ໋ພີ່ນ້ອງ. ແຕ່ວ່າກໍບໍ່ໄດ້ປະບໍ່ໄດ້ຖິ້ມທັງສອງເຈົ້າກໍໄດ້ເນາະ. ແມ່ນ. ຍັງຕິດຕໍ່ກັນເບິດສອງຢູ່. ພໍ່ແມ່ກໍໄດ້. ຮຽນຮອດໃສ? ຮຽນຮອດ ມ.5 ຮອດ ມ.5 ພຸ້ນ. ໂດຍ ຍັງອີກ 2 ປີໜຶ່ງຊິຈົບ. ໂດຍ ເປັນຫຍັງຈັ່ງອອກຕອນນັ້ນຫະ? ອັນນັ້ນຊ່ວງຊິອອກຫັ້ນແມ່ເຖົ້າເສຍ ແລ້ວກໍ ໂດຍ ຄ້ອຍ ໂດຍ ແລ້ວກໍບໍ່ມີແຮງຮຽນ. ເອົາ ໂອ້ ຜູກພັນກັບແມ່ເຖົ້າຫຼາຍເຕີບ ແຕ່ຟັງວ່ານີ້. ເອົາ ໂອ້ຍ ໃຫ້ຄວາມໝາຍ ຖາມ ແມ່ເຖົ້າເປັນຫຍັງເສຍຕອນນັ້ນ? ອັນລາວເປັນພະຍາດລາວເອງ. ເຖົ້າແຮງແລ້ວບໍລາວເສຍ? ໂອ້ຍ ລາວ 90 ປີແລ້ວ. ໂອ້ ເຖົ້າແລ້ວ. ແຕ່ວ່າຄວາມໝາຍເຮົາກະ ມັນຍັງທຳໃຈບໍ່ໄດ້. ດົນແລ້ວບໍ່ເພິ່ນເສຍນີ້? ໄດ້ປີໜຶ່ງແລ້ວ. ແລ້ວກໍໄດ້ປີໜຶ່ງ. ໂດຍ. ພໍ່ເຖົ້າເດ້? ພໍ່ເຖົ້າຫາເສຍຕັ້ງແຕ່ເຮົາຍັງບໍ່ທັນໄດ້ເກີດ. ບໍ່ຈັກເລີຍພຸ້ນນະ. ໂດຍ ບໍ່ຮູ້ເລີຍ. ໂອເຄ ໂອເຄ ເອີຍ ໃຜເວົ້າກໍໄຫ້ບໍ່? ຮະ? ໃຜເວົ້າ ເປັນໃຜເວົ້ານຳເລື່ອງທີ່ມັນຄ້ອຍເຈົ້າກໍໄຫ້ແມ່ນບໍ່? ແມ່ນ ໄຫ້. ພີ່ນ້ອງເອີຍ ກໍອົດເອົາຫັ້ນແຫຼະ ບໍ່ຈັກແນວຊິວ່າ ອັນນີ້ກໍໄດ້ເນາະ ເຫັນແລ້ວກໍໄດ້ໄຫ້ ນ້ຳຕາໄຫຼເນາະ ຫັ້ນກະ ແມ່ເຖົ້າເສຍແຫຼະ ຄວາມໝາຍວ່າເຮົາ ມັນກຳລັງໃຈ ແຮງຈິດແຮງໃຈເຮົາບໍ່ມີ ມັນບໍ່ຢາກເຮັດຫຍັງເລີຍແມ່ນບໍ່? ແມ່ນ. ຢ່າບອກນະ ບໍ່ໄດ້ກິນເຂົ້າເປັນຫຼາຍມື້. ກິນຢູ່ ເຂົ້າ ກິນກໍກິນບໍ່ຫຼາຍ ກິນໜ້ອຍໆ ປົກກະຕິ. ສະແດງແມ່ເຖົ້າກໍຮັກເຈົ້າສົມຄວນນີ້. ເພິ່ນສັ່ງໄດ້ສັ່ງໄດ້ລາບໍ່? ໄດ້ລາ. ເພິ່ນວ່າຈັ່ງໃດ? ເພິ່ນຫາຊິແພງນ້ອງຫຼາຍກວ່າ ເພິ່ນເວົ້າວ່າ ອັນ ແມ່ຫາຊິໄປລະໃດ. ໂດຍ ໂດຍ. ແລ້ວເຮົາກໍເວົ້າວ່າ ເອົາ ເຈົ້າຄືເວົ້າແນວນັ້ນ? ໂດຍ. ລາວກໍງຽບ ແລ້ວກໍມື້ຕໍ່ມາກໍສິ້ນໃຈ. ເອົາ ເວົ້າແຄ່ນີ້ເລີຍ ຄຳສຸດທ້າຍນະ ແມ່ ໂດຍ ຊິໄປແລ້ວ. ແລ້ວກໍລາວຄອງແມ່ເຮົາເດ້ ຜູ້ຫຼ້າ ແມ່ເຮົາເປັນລູກຫຼ້າ ແລ້ວກໍແມ່ເຮົາກໍໂທມາຄອບ ແລ້ວເພິ່ນກໍວ່າ ລາວກໍຟັງ ແລ້ວກໍ ເພາະວ່າຊຸມເພິ່ນໄປເບິ່ງໝໍເດ້ ແລ້ວແຕ່ຄວາມເຊື່ອ. ໂດຍ ໂດຍ. ໄປເບິ່ງໝໍແລ້ວ ຊຸມເພິ່ນວ່າ ແມ່ເຖົ້າຫາຄອງ ອັນ ແຕ່ແມ່ຜູ້ນັ້ນ ກໍເລີຍບອກ ເຂົາບອກວ່າ ໃຫ້ແມ່ຜູ້ນັ້ນຫາໂທມາຄອບເພິ່ນເດີ. ໂດຍ. ແລ້ວກໍຄອບແນວນັ້ນແນວນີ້ ແລ້ວກໍມື້ຕໍ່ມາແມ່ເຖົ້າກໍສັ່ງລາ ສັ່ງລານ້ອງ ສັ່ງລາທຸກຄົນ ແລ້ວກໍມື້ຕໍ່ມາກໍສິ້ນໃຈເລີຍຕອນເຊົ້າ. ໂອ້ຍ ກໍບະ ແລ້ວຫຼັງຈາກຫັ້ນມາເຈົ້າກໍກຳລັງຈິດກຳລັງໃຈ ຊິບໍ່ມີແຮງໄປຮຽນຕໍ່ຕິ? ແມ່ນ ບໍ່ຮຽນເລີຍ. ດົນປານໃດຈັ່ງທຳໃຈໄດ້ນີ້? ກໍໄດ້ເປັນເດືອນພຸ້ນແຫຼະ ກໍຍັງຄິດຮອດລາວແດ່. ແລ້ວເລື່ອງຄວາມຜູກພັນນີ້ມັນດົນປານໃດ? ມັນຈົນເຮົາຕາຍໄປເລີຍເນາະ ເວົ້າຂໍໂທດນຳ. ແມ່ນ ມັນຕັດບໍ່ໄດ້ດອກ ແຕ່ວ່າມັນກະເວົ້າພື້ນວ່າຈິດໃຈເຮົາມັນກະ ມັນໄຄແດ່ເນາະນ້ອງເນາະ. ແມ່ນ ມັນກະເລີ່ມໄຄໆຊາໆໄປ. ໂອເຄ ແຕ່ວ່ານ້ອງເອງກະເປັນໄປແລ້ວ. ແມ່ນ ພາສາອີ່ຫຍັງຕ່າງໆ ພາສາອັງກິດ ແຕ່ເຮົາພາສາອັງກິດບໍ່ຈັກບໍ່? ບໍ່ຄ່ອຍເປັນປານໃດດອກ. ແຕ່ວ່າພາສາລາວອີ່ຫຍັງເຮົານີ້ພໍແຕກໄປແລ້ວເນາະ. ແມ່ນ ໄດ້ໄປແລ້ວ. ຮຽນນຳກັນກັບໂບແມ່ນບໍ່? ແມ່ນ. ຮຽນນຳກັນກັບໂບ. ຕອນເຈົ້າຮຽນຫ້ອງດຽວກັນຊ້ຳບໍ່ ຫຼືຈັ່ງໃດ? ກະສ່ຳວ່າຮຽນຫ້ອງດຽວເລີຍ. ຕອນນັ້ນເພິ່ນຢູ່ 4-2 ແລ້ວກະຍ້າຍຂຶ້ນມາ ແລ້ວກະຍ້າຍຂຶ້ນມານຳ ຮຽນນຳກັນເລີຍ. ຕອນເຈົ້າອອກຫັ້ນລາວຍັງຮຽນ ຍັງຢູ່ນຳກັນ? ແມ່ນ ຕອນອອກກໍຢູ່ນຳກັນ ແລ້ວກໍເຮົາກໍບໍ່ໄດ້ບອກນະ ເຮົາຊິອອກແລ້ວກໍບໍ່ໄດ້ບອກໝູ່ບອກຄູ່. ໂດຍ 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 ພີ່ນ້ອງເນາະ ກໍບໍ່ ແຕ່ເຫດຜົນແຕ່ລະຄົນມັນກໍບໍ່ຄືກັນ ບາງຄົນກໍອອກຍ້ອນບໍ່ມີເງິນຮຽນໄປຕໍ່ ແລ້ວກໍຄືນ້ອງເພິ່ນນີ້ກໍບອກວ່າເຫດຜົນຍ້ອນບໍ່ມີອັນກຳລັງໃຈ ມີກຳລັງໃຈ ແມ່ເຖົ້າເສຍວ່າຊັ້ນ. ໃຜສົ່ງເຈົ້າຮຽນຕອນນັ້ນ? ພໍ່ ພໍ່ກັບແມ່ ໂດຍ. ພໍ່ກັບແມ່ ສ່ວນຫຼາຍຫາກຈະເປັນພໍ່ສົ່ງຮຽນ. ຕັ້ງໃຈໄວ້ຢາກຮຽນໄປຮອດໃສອີ່ຫຼີອີ່ຫຼໍ? ກະຮຽນຈົບ ມ.7 ກໍພໍແລ້ວ. ພໍແລ້ວ. ໂດຍ. ເຫັນວ່າຢາກເປັນຕຳຫຼວດທະຫານອີ່ຫຍັງ ອີ່ຫຍັງ ຄືເຂົາເຈົ້າບໍ່ໄດ້ຄິດຮອດພຸ້ນ? ບໍ່ໄດ້ຄິດຮອດພຸ້ນ. ໂອເຄ ໂອເຄ ແຕ່ວ່າໄປເຮັດງານນີ້ກໍເພິ່ນຕ້ອງມີການສຶກສາແດ່ບໍ່? ເພິ່ນຖາມຢູ່ບໍ່? ແບບກໍມີແບບພວກແບບສ່ວນຫຼາຍໃນໃບງານມັນກໍມີພາສາອັງກິດແດ່ ເພິ່ນກໍບອກເຮົາຈັ່ງຊີ້ ກໍພໍເປັນຢູ່. ພໍອ່ານໄດ້. ແລະ ຕ່ຄວາມໝາຍເຈົ້າກະ ເຈົ້າຈົບ ມ.4 ເລີຍ ມ.4 ມາແລ້ວເນາະ. ມັນມີໃບປະກາດຢູ່ຕິ? ເຈົ້າໄດ້ໃບປະກາດບໍ່? ໄດ້ໃບປະກາດ ມ.4 ມ.4 ໂອເຄ ໂດຍ ໂອເຄ ກໍຖືວ່າໂອເຄນະ ນ້ອງເພິ່ນກະ ໃຜຕົວະບໍ່ໄດ້ເດ້ ເອົາເວົ້າງ່າຍໆກໍໄດ້ເນາະ. ໂດຍ ໃຜຕົວະເລື່ອງໜັງສືນີ້ຕົວະບໍ່ໄດ້ແລ້ວນະ ເວົ້າງ່າຍໆກໍໄດ້. ກິນເຂົ້າມາແລ້ວບໍ່? ກິນເຂົ້າກັບຫຍັງ ແລ້ວ? ກິນຂົ້ວຊີ້ນ ແລ້ວກະເອື້ອຍກະແກງຜັກໃສ່ຊີ້ນໝູ. ໂດຍ ຖືເຂົ້າໄປກິນຢູ່ໂຮງງານບໍ່? ເພິ່ນລ້ຽງເຂົ້າບໍ່ຢູ່ພຸ້ນ? ລ້ຽງເຂົ້າ ຂອງກິນ ເຂົ້າຫາເພິ່ນໜຶ້ງໃຫ້ແລ້ວ ແລ້ວກະຂອງກິນຫາຊື້ກິນເອງ. ເຂົ້າຢູ່ໃນໂຮງງານນະເພິ່ນມີໃຫ້? ແມ່ນ. ແຕ່ເຮົາອອກມາຫາຊື້ຢູ່ຂ້າງນອກພີ້. ເພາະວ່າມີໂຮງອາຫານເດ້ຢູ່ໃນນັ້ນ ມີໂຮງອາຫານຄືກັນ. ໂອເຄ ໂອເຄ. ຄົນໃນບ້ານອ້າຍນີ້ກໍຫຼາຍຄົນຢູ່ ແຕ່ວ່າເຂົາເຈົ້າເລີ່ມອອກໄປຫຼາຍຄົນແລ້ວ ອອກໄປແລ້ວກໍໄດ້. ແຕ່ຄິດວ່າເຮັດໄດ້ບໍ່? ຄິດວ່າເຮັດໄດ້ໄປເລື້ອຍໆຢູ່ບໍ່? ກະພໍໄດ້ ພໍໄດ້ຢູ່. ໂດຍ. ກໍມັນໃກ້ບ້ານເນາະ. ແມ່ນ. ກໍຢູ່ໄປ ເວົ້າງ່າຍໆກໍໄດ້. ຢຸດມື້ໃດນີ້? ຢຸດມີແຕ່ວັນທິດ ມື້ດຽວເທົ່ານັ້ນເລີຍ. ໂດຍ. ຈັກໂມງເຂົ້າງານ? ເຂົ້າງານຫາ 7 ໂມງ ເອີຍ ແມ່ນແຫຼະ 7 ໂມງ 45 ເຂົ້າງານ. ໂດຍ. ເຈົ້າຕ້ອງຕື່ນແຕ່ຈັກໂມງບາດ? ເຮົາຕື່ນນະ ບາງເທື່ອກໍ 6 ໂມງ ເພາະວ່າລົດກໍມາຊ້າແດ່ ບາງມື້ກໍມາຊ້າ ບາງມື້ກໍບໍ່. ໂອເຄ ຕື່ນເພື່ອອາບນ້ຳອາບຫຍັງຕ່າງໆເນາະ ແລ້ວໄປ. ໂດຍ. ເອົາ ສູ້ໆແຫຼະນ້ອງເອີຍ ຈະໃດກໍໄດ້ເນາະ. ໂດຍ. ກະເປັນສາວໂຮງງານ ນ້ອງກໍໄດ້ ເຮືອນພໍມີ ແຕ່ວ່າຕ້ອງໄດ້ຊື້ເຂົ້າຊື້ນ້ຳກິນ ເວົ້າງ່າຍກໍໄດ້. ລວມທັງພີ່ນ້ອງທີ່ຢູ່ໃກ້ກັນຈັກຄົນ ຢູ່ໃກ້ໆກັນນີ້? ຢູ່ໃກ້ໆບໍ? ທີ່ວ່າຢູ່ກິນນຳກັນແຕ່ລະມື້ຫັ້ນນະ. ຢູ່ກິນນຳກັນບໍ? ປະມານເຈັດຄົນ ລວມເຈັດຄົນ. ໂດຍ. ກັບນ້ອງຜູ້ໜຶ່ງເນາະ. ແມ່ນ. ນ້ອງຮຽນນີ້ກະຕ້ອງເຈົ້ານີ້ແຫຼະ ເອົາເງິນນຳເຈົ້ານີ້ແມ່ນບໍ່ ໄປຮຽນ? ແມ່ນ ຮຽນກະເອົາເງິນນຳເຮົາ. ເພິ່ນຮຽນຮອດໃສແລ້ວ? ມ.1 ປີນີ້. ໂອເຄ ມີແຕ່ຄົນຮຽນເກັ່ງ ຮອດ ມ. ທັງນັ້ນເລີຍ. ໂອ້ ສະໄໝເຮົາຍັງບໍ່ຮູ້ດອກ. ບໍ່? ໂອ້ ຢ່າງດຽວ. ຊ່ວງອ້າຍ ປ.4 ປ.5 ເກັ່ງລະເນາະ. ໂອເຄ ກໍຖືວ່າໂອເຄແລ້ວ. ພາສາອັງກິດກໍໄດ້ເລັກນ້ອຍ ເຈົ້າກໍໄດ້ເນາະ ພໍ ໂດຍ. ພໍ one two ໄດ້ຢູ່. ເອີຍ 17 ປີເນາະ. ຫາກໍ 17 ປີໜຶ່ງ. ເກີດເດືອນໃດຫັ້ນລະ? ຍາມໃດຊິຮອດ 18? ປີໜ້າພຸ້ນລະ. ປີໜ້າເດືອນໃດບັດນີ້? ເດືອນ 11. ປີນີ້ກໍຍັງບໍ່ທັນຮອດ. ໂອ້ ຍັງ ກຳລັງ 16 ຢູ່ ວ່າງ່າຍໆກໍໄດ້. ແມ່ນ ເອົາງ່າຍໆກໍຄືຍັງ 16 ຢູ່. ວັນທີຫຍັງ? ວັນທີຫຍັງວັນເກີດ? ເດືອນ 11 ວັນທີ 10. ວັນທີ 10. ໂດຍ. ໂອ້ ຍັງ 16 ຢູ່. ແມ່ນ. 16 ຢູ່ ຍັງບໍ່ທັນຮອດ ຍັງບໍ່ທັນຮອດ 17 ກະນັ້ນແຫຼະເນາະ. ວາລີກະຢ້ານມັນເດິກມັນດື່ນ ຈິງໆກໍມີຄຳຖາມຫຼາຍ ຫຼາຍຢູ່ ແຕ່ວ່າກະຊິເບຣກໆໄວ້ປະມານນີ້ກ່ອນ. ດຽວຊິພານ້ອງໆເພິ່ນກິນເຂົ້າແດ່ ຢ້ານມັນເດິກ ແລ້ວກໍຈະບໍ່ໄດ້ຟ້າວໄປໃສຕິ? ບໍ່ ຍັງບໍ່ໄດ້ຟ້າວ. ໂອເຄ ໂອເຄ ອັນນັ້ນກໍຢູ່ກິນເຂົ້ານຳກັນກ່ອນ. ເປັນຄົນຂີ້ອາຍບໍ່ໂດຍປົກກະຕິ ຫຼືວ່າທຳມະດາ? ກໍທຳມະດາ ກໍທຳມະດາ. ໂດຍ. ກໍໄດ້ຢູ່ດອກ ກໍບໍ່ຕ້ອງຊິອາຍດອກ. ຈັ່ງໃດເຂົ້າກ້ອງຄັ້ງແລກກໍຍັງໂອເຄຢູ່ເດ້. ເຈົ້າກັບໂບນີ້ໃຜຂີ້ອາຍກ່ອນກັນ? ໂບ. ໂບ. ແມ່ນ. ໂອ້ ໂອເຄ ໂອເຄ. ແມ່ນຢູ່ບໍ່ ໂບອາຍ ໂບອາຍບໍ່? ອາຍ ເພິ່ນບໍ່ກ້າສະແດງອອກ. ໂອເຄ ໂອເຄ ເນາະ. ເຂົາເຈົ້າວ່າຢາກຮູ້ຄວາມລັບຫຍັງກໍກ່ຽວກັບໂບນີ້ ຖາມເຈົ້າໄດ້ເລີຍແມ່ນບໍ່? ໄດ້. ໂອເຄ. ດຽວຊິຖາມໃຫ້ລູກຊາຍຂ້ອຍບັດແຫຼະ ຮູ້ແລ້ວສະບາຍ. ດຽວຂໍເຟສຂໍຫຍັງໄວ້ນີ້ເດີ. ວ້າຍ ເນາະ ຢາກສືບປະຫວັດຫັ້ນນະ ຢາກສືບປະຫວັດລູກໃພ້ຫັ້ນນະ. ເປັນແນວໃດເນາະພີ່ເນາະ? ເອົາແລ້ວ. ແຕ່ວ່າໝູ່ຄັນເພື່ອນແທ້ເພິ່ນບໍ່ຂາຍຄວາມລັບກັນຕິ ຄວາມລັບກັນຕິ ແມ່ນລະວະ? ບໍ່ເຄີຍ. ເພິ່ນວ່າເພື່ອນແທ້ນີ້ບໍ່ເປີດຄວາມລັບກັນໃດ ເພິ່ນວ່າເພື່ອນແທ້ ແພງສ່ຳໃດກໍບໍ່ຂາຍ. ເພື່ອນແທ້ເດ້. ເປັນແນວນັ້ນ. ໂອເຄ ໂອເຄ ກະຮັກແພງກັນເນາະ ເຈົ້າກໍໄດ້ ກັບໂບກໍໄດ້. ໄປມາຫາສູ່ກັນນະ ວ່າແລ້ວກະ ເຮືອນເຈົ້າຢູ່ໝ່ອງໃດ? ທາງລົງເຮືອນໃບເຕີຍ. ຢູ່ຝັ່ງທາງພຸ້ນເນາະ. ແມ່ນ. ຝັ່ງຢູ່ພຸ້ນ. ໂອເຄ ເອົາ ມີໂອກາດກະຊິໄປຢາມເນາະ. ໂດຍ. ໄປໄດ້ຢູ່ຕິ? ໄປຢາມເພື່ອນໄດ້ຢູ່ຕິ? ໄດ້. ໂອເຄ ຟັງເບິ່ງ ຄັນວ່າມີໂອກາດດີກໍຈັ່ງໄດ້ໄປຢາມນ້ອງເພິ່ນ ພີ່ນ້ອງເນາະ. ໂດຍ. ຈັ່ງວ່າກັນແນວໃດກໍໄດ້ ຄັນວ່າຂາດເຂີນຫຍັງກໍຈັ່ງໄປເບິ່ງຕົວຈິງນະ. ນ້ອງເພິ່ນເວົ້າຢູ່ນີ້ ເຮົາອາດຈະບໍ່ເຫັນພາບ ແລະ ໄປເບິ່ງຢູ່ເຮືອນ ອາດຈະຮູ້ ວ່າຊັ້ນຊະ. ມື້ອື່ນໄປເຮັດງານຢູ່ເນາະ? ແມ່ນ. ໂອເຄ ໄປ ຈະຊິເອົານີ້ໃຫ້ ໄປຊື້ອັນນ່າ ໄປຊື້ໂອອິຊິກິນໄດ້ມື້ອື່ນ. ຮະ ເອົາ ອ້າຍໃຫ້. ໂດຍ ຂອບໃຈ. ໂອເຄ ໂອເຄ ພີ່ນ້ອງ ແນວນັ້ນແຫຼະເດີນ້ອງເດີ. ໂດຍ. ດຽວຖ້າກິນເຂົ້ານຳກັນ ມັນຊິເດິກ ນ້ອງໆເພິ່ນກໍຖ້າຢູ່ ພີ່ນ້ອງ. ແນວໃດກໍຝາກນ້ອງເພິ່ນແດ່ ພີ່ນ້ອງເອີຍ ນ້ອງບິວ ຊື່ກັນກັບລູກບໍ່ຕຽງເລີຍ ຊື່ດຽວກັນເລີຍ ນ້ອງບິວ. ບິວທີ່ຊື່ບໍ່? ບິວຕີ້. ບິວຕີ້. ບິວລີ້. ບໍ່ຕຽງບິວລີ້ ຜູ້ນີ້ບິວຕີ້. ໂອເຄ ໂອເຄ. ນິວນີ້. ພໍແລ້ວ. ນັ້ນແຫຼະ ຢູ່ດີມີແຮງເດີນ້ອງເດີ ສູ້ໆ ຈະໄດ້ກໍໄດ້ເດີ. ໂດຍ ຂອບໃຈ. ໂອເຄ ໂດຍ ໂດຍ ໂດຍ.